ຕອມຢູ່. ຄົນເຈັບມີຊື່ວ່າ ພໍ່ບ້ານ ອາຍຸ 52 ປີ ຢູ່ບ້ານຫ້ວຍແດງ ເມືອງໄຊຍະບູນ ແຂວງຈຳປາສັກ ເຂົ້າມານອນໂຮງໝໍໃນວັນທີ 9 ເດືອນ 5 2023 ເນື່ອງຈາກມີອາການຂາດອ່າງໃນລຳໄສ້ ຫຼື ລະບົບລະລາຍອາຫານເຮັດໜ້າທີ່ບໍ່ໄດ້ເຕັມທີ່ ໃນການຂັບຍ່ອຍສິ່ງເສດເຫຼືອອອກມາ. ດັ່ງນັ້ນ ໃນແຜນປິ່ນປົວຈຶ່ງຕ້ອງມີການແຍ່ທໍ່ກະເພາະເພື່ອຂັບສິ່ງເສດເຫຼືອອອກມາ ເພື່ອລົດອາການຂາດອ່າງ ແລະ ເພື່ອໃຫ້ຄົນເຈັບສະບາຍຕົວຂຶ້ນ. ພໍ່ມີຊື່ຫຍັງແດ່? ສຸລາ ມາບອກມັນແດ່. ພໍ່ມີຫຍັງຈັກປີ? ນ້ອງ ລູກມີຊື່ວ່າ ອິດທິຍາ ເກດສະໜາ ເປັນນັກສຶກສາການແພດປີ 1 ໄດ້ມາຮັບໜ້າທີ່ມາແຍ່ກະເພາະໃຫ້ພໍ່ເດີ ແລະ ໃນການແຍ່ກະເພາະນີ້ແມ່ນຈະມີສາມຫຼັກການຫຼັກໆ. ໜຶ່ງ ແມ່ນຈະແຍ່ເພື່ອໃຫ້ສານອາຫານທາງທໍ່ ແລະ ສອງ ແຍ່ເພື່ອຂັບຍ່ອຍສິ່ງເສດເຫຼືອອອກມາ ແລະ ໃນກໍລະນີຂອງພໍ່ນີ້ແມ່ນຈະແຍ່ເພື່ອຂັບຍ່ອຍສານອາຫານອອກມາ ເນື່ອງຈາກວ່າລຳໄສ້ຂອງພໍ່ ຫຼືວ່າລະບົບອາຫານບໍ່ສາມາດເປັນຫຍັງໄດ້ ແລະ ພໍ່ບໍ່ສາມາດທີ່ຈະຢ້ຽມຢາມໄດ້ ແລະ ເວລາທີ່ແຍ່ພໍ່ຈະເຈັບໜ້ອຍໜຶ່ງ ແລະ ຖ້າວ່າພໍ່ເຈັບ ພໍ່ຈະຈັບເອົາລູກໄດ້ ຂໍຄວາມຮ່ວມມືເດີ. ໃຜຊິລົງຊື່ຢືມ? ຊິລົງຊື່ຢືມບໍ່? ຂ້ອຍຊິໄປສົ່ງແລ້ວ ພວກເຈົ້າໄປຢືມປຶ້ມ. ສົ່ງຕອນໃດ? ແມ່ນ. ອາຈານມາແລ້ວບໍ່? ຖ້າອາຈານມາ ຂ້ອຍເອົາລະເມືອແລ້ວ. ເຊັດອຸປະກອນຊິໄດ້ອັນນີ້ແຫຼະ. ເອົາລະເມືອແລ້ວໃຜອັດລະ? ບໍ່. ຢູ່ວັດເລີກໄດ້ແລ້ວບໍ່ອາຈານ? ອາຈານ. ຢູ່ວັດເລິກເລີຍເນາະ ເພາະວ່າຄລິບຂາດ. ເຮັດຫຍັງມານີ້ອາຈານ? ຫຸ່ນຫຍັງທີ່ຊິເອົາຫຸ່ນ? ນີ້ຫຸ່ນເດັກນ້ອຍນີ້ ໂອ້ຍ ຂ້ອຍກໍບໍ່ເຂົ້າໃຈເດ້ນີ້. ເວລາທີ່ແຫ່ ໄດ້ ມີແຕ່ວ່າເຮົາເຮັດຄວາມໝາຍວ່າເຮົາ ຈັງຫວະທີ່ແຫ່ເດີ ແຫ່ເຂົ້າຂອງຫຼັງ ແຫ່ເຂົ້າຂອງຫຼັງ ຫຼືວ່າຫຸ່ນ CPR ນີ້ ແມ່ນລະ ແຫ່ເຂົ້າທາງປາກ ແຕ່ວ່າເຮົາສົມມຸດວ່າເຂົ້າທາງຫຼັງເອົາ ແຫ່ເຂົ້າທາງປາກກ່ອນ ແຫ່ເຂົ້າທາງປາກ ລືມເລີຍອາຈານ ລືມກະຂຽນ ອາຈານຊິໄປເອົາຢູ່ ເອີ ຢືມຕໍ່ ຢືມຕໍ່ຂ້ອຍ. ເອີ ອີເປ້ມັນຊິສົ່ງບໍ່? ແມ່ນໆ ຢ່າພາດ ເຮັດກ່ອນ. ຫຸ່ນເດັກນ້ອຍກໍເອົາໄດ້ເນາະ ຫຸ່ນເດັກນ້ອຍກໍເອົາໄດ້ ຄວາມໝາຍມັນແຍ່ບໍ່ເຂົ້າ ຄືວ່າເອົາທີ່ຈະຈູໄວ້ຊື່ໆ ສົມມຸດເອົາວ່າ ແຍ່ເຂົ້າລູກ ແຍ່ເຂົ້າທາງໃນ ຄົນເຈັບປາກຫາຍໃຈ ເອົາແຍ່ເຂົ້າລູກຄໍ ເຂົາກົບເກີນຕາມຂາ ແຍ່ໄປຈົນກວ່າຈະຮອດຕຳແໜ່ງທີ່ໝາຍໄວ້ ຄືອາຈານບອກ. ແມ່ນ ຫຼືວ່າເຮັດຄລິບດຽວກັນ? ຄວາມໝາຍວ່າ ແຍ່ເຂົ້າແລ້ວເນາະ ເຮົາກໍໄປປະເມີນໄປໃຫ້ສຸຂະສຶກສາ ແລ້ວກໍບາດນີ້ເຮົາກໍໄປເກັບມ້ຽນອຸປະກອນ ແລ້ວກໍມາເວົ້າເລື່ອງວ່າບາດນີ້ກຽມອຸປະກອນເຂົ້າມາໃນຄລິບດຽວກັນ ມາເວົ້າເລື່ອງຖອດ ແລ້ວກໍອະທິບາຍຄົນເຈັບວ່າຊິຖອດ ແລ້ວກໍບອກປະຕິບັດຖອດ. ເອົາໄປສອງອັນເປັນຄລິບ ເຮັດຄລິບດຽວກັນ ເພາະວ່າມື້ອອກມາເຮັດອຸປະກອນໃນການບໍລິຫານມື ເວົ້າວ່າ ໃຜຊິເອົາຫຍັງຂຽນໃໝ່ຈັກໜ້ອຍ ອາຈານມາເດີ ໃຜເອົາເກີບອາຈານມາ ເກີບ ເກີບນ້ອງອາຈານ. ໃສ່ໃຈຊິລັກເກີບອາຈານມາບໍ່? ເປັນຄົນແນວນີ້ ໃສ່ຢູ່ຕົວນັ້ນ ບໍ່ມີ ບໍ່ໃສ່. ຜູ້ໃດກໍເອົາຫຸ່ນເດ້ ໂອ້ ຕາຍ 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 ຈົນໄດ້ຄຸກເອົາ ໄດ້ຄຸກເອົາ ເກັບໄປ. ສຳລັບການແຫ່ກໍພ້ອມແມ່ນແລ້ວເດີ ແລະ ໃຫ້ພໍ່ທີ່ຈະພັກຜ່ອນ ແລະ ໃຫ້ພໍ່ທີ່ຈະເຄື່ອນຍິງ ຫຼືວ່າຕິ່ງໂຕໄດ້ຂຶ້ນໄປ ຖ້າວ່າສາຍຫຼຸດ ຫຼືວ່າມີການໃດໃຫ້ພໍ່ທີ່ຈະເອີ້ນລູກໄດ້ຕະຫຼອດເດີ. ຂອບໃຈພໍ່ ໃຫ້ພໍ່. ອີຫຍັງນີ້ ລາຍການເຄື່ອງອີຫຍັງ ອີຫຍັງນີ້ ຫຸ່ນຫຍັງເດີ ຫຸ່ນຫຍັງນີ້ ຫຸ່ນຄົນ CPR.